ະແນກກວດກາ ແລະ ຄວບຄຸມຢາເສບຕິດ ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ລົງເຜີຍແຜ່ກົດໝາຍຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດຢູ່ບ້ານເປົ້າໝາຍ. ພະແນກກວດກາ ແລະ ຄວບຄຸມຢາເສບຕິດ ຫ້ອງຕຳຫຼວດ ກອງບັນຊາການ ປກສ ແຂວງບໍ່ແກ້ວ ຮ່ວມກັບໂຄງການປູກພືດທົດແທນການປູກຝິ່ນ ມີຄື ບໍລິສັດຈິງເຊີນຢາງພາລາຈຳກັດຜູ້ດຽວ ແລະ ບໍລິສັດພັດທະນາພະລັງງານຊີວະຊາດລີຮັງບໍ່ແກ້ວຈຳກັດຜູ້ດຽວ ໄດ້ລົງເຜີຍແຜ່ຜົນຮ້າຍ ແລະ ໄພອັນຕະລາຍຂອງຢາເສບຕິດໃຫ້ແກ່ບ້ານເປົ້າໝາຍໃນຂອບເຂດເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ໃນນັ້ນປະກອບມີ ບ້ານນ້ຳແຊວ, ບ້ານນ້ຳຟ້າ, ບ້ານຈັນສະຫວ່າງ, ໂຮງງານອັດຢາງແປຮູບຂອງບໍລິສັດພັດທະນາພະລັງງານຊີວະຊາດລີຮັງ ບ້ານປຸງນານູນ ເມືອງຫ້ວຍຊາຍ, ພ້ອມທັງຕິດປ້າຍຊົມເຊີຍ, ປ້າຍຄຳຂວັນຕ້ານຢາເສບຕິດຢູ່ເທດສະບານເມືອງຫ້ວຍຊາຍ, ໂດຍການນຳພາຂອງທ່ານພັນຕີ ສີທົນ ທຳມະແສງ ຮອງຫົວໜ້າພະແນກກວດກາ ແລະ ຄວບຄຸມຢາເສບຕິດ ປກສ ແຂວງ, ພ້ອມດ້ວຍຄະນະ ມີທ່ານ ເຮີ ຫົວມິງ ປະທານບໍລິສັດ, ພະນັກງານ ປກສ ເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ, ອຳນາດການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມທັງໝົດ 270 ຄົນ, ຍິງ 83 ຄົນ. ເອກະສານທີ່ນຳໄປເຜີຍແຜ່ປະກອບມີ ຜົນຮ້າຍ, ໄພອັນຕະລາຍຂອງຢາເສບຕິດ, ປະເພດຂອງຢາເສບຕິດ. ຢາເສບຕິດປະກອບມີສອງປະເພດຄື ຢາເສບຕິດເກີດຫ້າມທີ່ຜິດກົດໝາຍ ແລະ ຢາເສບຕິດສານເຄມີທີ່ຖືກຄວບຄຸມນຳໃຊ້. ນອກນັ້ນ, ຢາເສບຕິດຍັງສົ່ງຜົນຮ້າຍຕໍ່ຜູ້ເສບ, ເຮັດໃຫ້ສຸຂະພາບອ່ອນເພຍ, ຮ່າງກາຍຊຸດໂຊມຈ່ອຍຜອມ, ນອນບໍ່ຫຼັບ, ສະໝອງຖືກທຳລາຍ, ປະສາດຫຼອນ, ລະຫວາດລະແວງ, ຄວາມຈຳເສື່ອມ, ກາຍເປັນຄົນບ້າເສຍຈິດ. ຮ້າຍແຮງໄປກວ່ານັ້ນ, ອາດຈະເຮັດໃຫ້ຕົນເອງ ແລະ ຄົນອ້ອມຂ້າງເສຍຊີວິດໄດ້. ຄອບຄົວເກີດມີຄວາມວຸ່ນວາຍ, ທຳລາຍຊີວິດ, ຊື່ສຽງ ແລະ ຊັບສິນໃນຄອບຄົວ. ເກີດມີປາກົດການຫຍໍ້ທໍ້ໃນສັງຄົມ, ສັງຄົມບໍ່ມີຄວາມສະຫງົບສຸກ, ເປັນອັນຕະລາຍຕໍ່ຄວາມໝັ້ນຄົງຂອງຊາດ, ຕໍ່ຜູ້ຜະລິດ, ຄອບຄອງ, ຄ້າຂາຍ ແລະ ຂົນສົ່ງ, ເຮັດໃຫ້ເສຍກຽດ, ເສຍອະນາຄົດ, ເສຍບົດບາດ, ຈະຖືກດຳເນີນຄະດີ ແລະ ລົງໂທດຕາມລະບຽບກົດໝາຍ. ນອກຈາກນັ້ນ, ທາງໂຄງການປູກພືດທົດແທນການປູກຝິ່ນ ກໍໄດ້ມອບເຄື່ອງວັດຖຸອຸປະກອນຕ່າງໆ ເຊັ່ນ ຕັ່ງຢາງຈຳນວນ 15 ໜ່ວຍ, ໂຕະໄມ້ຈຳນວນສາມໜ່ວຍ, ກະໂຫຼ 35 ຮີບ ແລະ ອຸປະກອນຫຼິ້ນກິລາ, ເຂົ້າສານອາຫານແຫ້ງອີກຈຳນວນໜຶ່ງ.